ກາບສະບາຍດີ ແລະກະສະຫວັດດີພີ່ນ້ອງສູ່ຜູ້ສູ່ຄົນ. ມື້ນີ້ບ່າວຄຳພົງກໍໄດ້ມາທີ່ວັດປ່າພູເຄາະທຸກຄົນ ເປັນງານແຫ່ປາສາດເຜິ້ງທຸກຄົນ. ງານບຸນມື້ນີ້ກະຊິໄດ້ເຂົ້າທາງໃນທຸກຄົນ. ຕອນນີ້ທຸກຄົນກຳລັງຫຼັ່ງມາທຸກຄົນເລີຍ. ເພິ່ນກຳລັງຂາຍຜົນລະໄມ້ທຸກຄົນ ຈະເປັນຕີນໄກ່ທຸກຄົນ. ໂອ້ ຫຼາຍຢ່າງ ລູກຊີ້ນ ຕອນນີ້ກໍກຳລັງຢູ່ທຸກຄົນ. ເອົາໄປເບິ່ງທາງໃນກັນທຸກຄົນ. ມາເບິ່ງທາງເຂົ້າທຸກຄົນ ງາມໆທຸກຄົນ. ຕອນນີ້ກໍຈະພາທຸກຄົນເຂົ້າໃນພຸ້ນແຫຼະທຸກຄົນ. ໄປເບິ່ງບັນຍາກາດທາງໃນວ່າຄຶກຄື້ນສ່ຳໃດທຸກຄົນເອີຍ. ມາເບິ່ງທາງນີ້ເປັນກຸ່ມໄວລຸ້ນທຸກຄົນ ແລ້ວກໍຈະເປັນຮູບກວາງທຸກຄົນ ທາງນີ້ກໍດີ. ໂອ້ ສາວນາງກໍມາທຸກຄົນ. ຕອນນີ້ເຮົາກໍໄດ້ມາຮອດ ຈະເປັນວັດປ່າພູເຄາະທຸກຄົນເລີຍ. ຕອນນີ້ ປາໂຕ ທຸກຄົນເລີຍ ຄັກອີ່ຫຼີ ເພິ່ນເຮັດ ໜ້າຈະແມ່ນໄມ້ເພິ່ນບໍ່ ຫຼືວ່າແນວໃດທຸກຄົນ. ທຸກຄົນເລີຍ. ຮູບເສືອ ຮູບເສືອທຸກຄົນ. ໂອ້ ໄດ້ຍິນໂທລະໂຄ່ງແລ້ວທຸກຄົນ ທາງໃນພຸ້ນ. ອະໂລໂປເຂົ້າແລ້ວທຸກຄົນເອີຍ. ທາງພຸ້ນແຫຼະທຸກຄົນ ບ່ອນເພິ່ນຈັດງານ ແຕ່ວ່າຈະພາທຸກຄົນໄປເບິ່ງທາງນີ້ກ່ອນທຸກຄົນ. ຕອນນີ້ກໍຈະພາທຸກຄົນໄປເບິ່ງ ຕອນນີ້ນັກສະແດງທຸກຄົນເລີຍ ທຸກຄົນເລີຍ. ໂອ້ ມາແຕ່ແກ້ງກອກບໍ່ນີ້ບໍ່? ໂອ້ ນັກສະແດງເຮົາຊິມາພ້ອນມື້ນີ້ໄດ໋ນີ້ເນາະ. ໂອ້ ມີແຕ່ຄົນງາມໆທຸກຄົນເລີຍ. ໂອ້ ມາ ເປີດປະມີດ ປະພ້າ ປະອັນນັ້ນຫຍັງກໍ ມັດກ້າ. ນັກສະແດງມາແຕ່ແກ້ງກອກທຸກຄົນເລີຍ. ໂອ້ ທຸກຄົນນະ ຖືວ່າ ອໍ ຖືວ່າຕິດຕໍ່ເພິ່ນໄດ້ທຸກຄົນ ຢາກໃຫ້ ໂດຍ ຂອບໃຈ ຂອບໃຈ ຕິດຕໍ່ມາ ຢາກໄດ້ເພິ່ນໄປອັນນະ ຟ້ອນໄປລຳໃຫ້ທຸກຄົນ ຕິດຕໍ່ເພິ່ນໄດ້ທຸກຄົນເລີຍ. ພິເສດສຸດໆ ພຸ້ນ ພຸ້ນ ສັງດໍ ສັງດໍ ຜູ້ ໂອ້ ໂຕ ທຸກຄົນຫຼໍ່ທີ່ສຸດເລີຍເພິ່ນນະ. ໂອ້ ຊິໄດ້ຟ້ອນແລ້ວເດ້ນີ້ເນາະ. ໂອ້ ອັນລໍລຸ້ນທຸກຄົນ ລໍເບິ່ງອີກບໍ່ດົນທຸກຄົນ ຈັກໜ້ອຍທຸກຄົນເອີຍ. ໄປກັນທຸກຄົນ ພາເລາະ ພາທຸກຄົນໄປເລາະ ແຕ່ວ່າເປັນງານນ້ອຍໆທຸກຄົນ ບໍ່ແມ່ນງານໃຫຍ່ດອກ. ແຕ່ວ່າງານຫຍັງ ບ່າວຄຳພົງກະຍັງບໍ່ຊາບເທື່ອທຸກຄົນ ແຕ່ວ່າມີການແຫ່ປາສາດເຜິ້ງ ແລ້ວກະຟ້ອນທຸກຄົນເອີຍ ມີນັກສະແດງນັກຫຍັງທຸກຄົນ. ອໍ ມາເບິ່ງບັນຍາກາດທຸກຄົນ. ໃຊ່ແຂກ ເພິ່ນເລາະທາງແຂກໄປ ເພິ່ນເລາະເບິ່ງແຂກພຸ້ນ ເພິ່ນເລາະເບິ່ງແຂກພຸ້ນ. ຕອນນີ້ກໍກຽມແລ້ວທຸກຄົນ ຊິໄດ້ແຫ່ປາສາດເຜິ້ງ. ຕອນນີ້ກໍຂຶ້ນລົດອີຕອກສາມຄັນທຸກຄົນ. ແມ່ນຈະເປັນຄູບາເພິ່ນຂຶ້ນນັ່ງທຸກຄົນເລີຍ. ມີແຕ່ກຽມແລ້ວທຸກຄົນ ມີແຕ່ຖ້າເບິ່ງອີກຈັກໜ້ອຍທຸກຄົນເລີຍ. ທາງນີ້ກໍຈະປອດບ່ອນເພິ່ນແຕ່ງຢູ່ຄົວກິນທຸກຄົນເລີຍ. ຊິກຽມຊິຍໍແຂກຍໍຄົນນີ້ແຫຼະທຸກຄົນ. ແມ່ອອກໄຂມາຈາກແກ້ງກອກເນາະ ຄືຊິຍັງໂສດເນາະ ຫຼືວ່າໂສດ. ທາງພຸ້ນກໍຈະເປັນບ່ອນນັກສະແດງເພິ່ນຊິໄດ້ຟ້ອນທຸກຄົນ ທາງພຸ້ນກໍດີ. ຄິດເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງ ເງິນໄຫຼນອງທອງໄຫຼມາ. ເບິ່ງ ອັນນີ້ກໍຈະເປັນໜອງທຸກຄົນ ເພາະວ່າໜອງກໍຈະມີແບບແຂ້ໃຫຍ່ເດ້ທຸກຄົນເອີຍ. ເຫັນບໍ່ທຸກຄົນ? ແຂ້ໂຕບັກໃຫຍ່ທຸກຄົນເອີຍ. ຕອນນີ້ທີມງານກຳລັງມາທຸກຄົນ ໜ້າຈະເປັນຈັກບ້ານໃດນີ້ ເລີ່ມເຄື່ອນຊິເຂົ້າໄປຮອດແລ້ວທຸກຄົນເດີ. ຕອນນີ້ ອໍ ທຸກຄົນ ເພິ່ນກຳລັງເຄື່ອນຂຶ້ນຊິໄປຮອດແລ້ວ. ຕອນນີ້ກໍປະມານໂມງທ່ຽງທຸກຄົນເອີຍ. ສະບາຍດີ ສະບາຍດີ ທີມງານບ້ານໃດກໍນີ້ຫາ? ໂອ້ ບ້ານຄໍເຮົາເອງເນາະ. ໂອ້ ມາຟ້ອນບໍ່ມື້ນີ້ຫາ? ໂອ້ ເປັນກຳລັງໃຈໃຫ້ ເປັນກຳລັງໃຈໃຫ້ ສູ້ໆ ຜູ້ກອງເນາະ ມາຈາກວັດປ່າພູກອງເພິ່ນ ເອົາແລ້ວກິນເຂົ້າກິນປາແລ້ວ. ໂອ້ ສັ່ງດໍ ສັ່ງດໍ ເຮັດໄດ້ລົງໄປເບິ່ງແຂ້ໃຫຍ່ບໍ່? ໂອ້ ນັກສະແດງເພິ່ນເດ້ທຸກຄົນເອີຍ ມາແຕ່ແກ້ງກອກ ອັນນັ້ນຈະເປັນສັ່ງດອງທຸກຄົນ. ປາຫຍັງອັນນີ້ ປາໂດບໍ່ ຫຼືປາຫຍັງອັນນີ້ຮະ? ໂຕບັກໃຫຍ່ນີ້ທຸກຄົນເອີຍ. ບັນຍາກາດຂ້າງຕາເວັນຕົກທຸກຄົນ ຈະເປັນຂ້າງໃຕ້ກໍແມ່ນທຸກຄົນເອີຍ. ຕອນນີ້ ໂອ້ ກວ້າງເຕີບເດ້ທຸກຄົນ ວັດປ່ານີ້ ມັນຊິບໍ່ມີ ເຈົ້າກໍເວົ້າແນວນີ້ ກ້ອງປັດຈຸບັນມັນບໍ່ມີ. ອໍ ໂອ້ ມີມ້າທຸກຄົນ ໄປເບິ່ງມ້າທຸກຄົນ. ເອົາມາ ມາ ເຂົ້າມາ. ໂອ້ ມາຟ້ອນບໍ່ ນ້ອງນັກຮຽນເຮົາບໍ່? ມາແຫ່ປາສາດເຜິ້ງບໍ່? ອໍ ມາແຕ່ໂຮງຮຽນໃດນີ້ຫາ? ອໍ ມາແຕ່ໂຮງຮຽນ ມຊ ເມືອງທົ່ງ ທຸກຄົນ ມາແຫ່ປາສາດເຜິ້ງ. ຮະ ທຸກຄົນ ຕອນນີ້ຈະພາທຸກຄົນໄປເບິ່ງແຂ້ທຸກຄົນ ເປັນໜອງແຂ້ທີ່ເພິ່ນລ້ຽງແຂ້ ວ່າຊິເຫັນຫຼືບໍ່ທຸກຄົນເອີຍ. ແຕ່ວ່າບ່າວຄຳພົງກໍຍັງບໍ່ເຄີຍເຂົ້າມາຈັກເທື່ອ ເບິ່ງເປັນໜອງແຂ້ທຸກຄົນ ເປັນຕາໜ່າງເພິ່ນອ້ອມມຽດທຸກຄົນເລີຍ. ອໍ ທຸກຄົນໄປເບິ່ງກ່ອນທຸກຄົນ ວ່າມີຈິງບໍ່ ຫຼືບໍ່ມີ. ເອົາ ກະຫາແນວເກືອຕິ ມີແນວເກືອແລ້ວມັນຈະຂຶ້ນ. ເອົາຂະໜົມມັນກິນບໍ່? ກິນ ຂະໜົມມັນກໍກິນ ກິນ ຫາແນວເກືອຕິ. ໜອງແຂ້ເດ້ນີ້ ແມ່ນບໍ່ ໜອງແຂ້ບໍ່ນີ້ຫາ? ໂອ້ ຄືມັນອອກໄປແລ້ວນະພຸ້ນ. ບໍ່ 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 ມັນບໍ່ອອກ ແຕ່ວ່າມັນລີ້ຢູ່ແຖວນີ້ແຫຼະ. ມັນຢູ່ ມັນເຫັນຄົນ ພຸ້ນ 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 ເຫັນແລ້ວບໍ່ ເຍືອກໆຢູ່ພຸ້ນ ພຸ້ນ ພຸ້ນ ນ້ຳຕິ່ງພຸ້ນ ພຸ້ນ ນ້ຳຕິ່ງພຸ້ນ. ອັນນີ້ນະ ເຮັດກັນຄົນຊື່ໆດອກ ມັນ ບໍ່ອອກດອກ. ອໍ ນີ້ກັນຄົນເນາະ. ປົກກະຕິແຂ້ນີ້ມັນກໍຊິລອດເລີຍນີ້ເນາະ. ໂອ້ຍ ຄັນມັນຢາກຂຶ້ນມາ ມັນກໍ ມັນຢາກອອກ. ໂອ້ ແມ່ນໆໆໆ. ເຮັດກັນຄົນ ຢ້ານຄົນນັ້ນ. ເອົາອອກເມືອບັດນີ້ ກະນະເອົາອອກເມືອປະ ຢາວບໍ່? ບໍ່ເຫັນທຸກຄົນ ບໍ່ເຫັນແຂ້ ວ່າຊິພາທຸກຄົນມາເບິ່ງແຂ້ ພັດບໍ່ເຫັນ. ແຕ່ວ່າໜອງແຂ້ທຸກຄົນເພິ່ນປ່ອຍ ແຂ້ບໍ່ໃຫຍ່ດອກທຸກຄົນເອີຍ. ໄປທຸກຄົນ ໄປເບິ່ງວ່າເພິ່ນຟ້ອນແລ້ວຫຼືຍັງທຸກຄົນເອີຍ. ນະທຸກຄົນ ຊິພາທຸກຄົນທ່ຽວຊົມທຳມະຊາດແບບສວຍສົດງົດງາມທຸກຄົນເອີຍ. ຕອນນີ້ເຮົາກໍຢູ່ທີ່ວັດພູຄໍ້ທຸກຄົນ. ມາ ມາ ມາ. ອໍ ທຸກຄົນ ຖືວ່າຂ້າມໜອງແຂ້ນີ້ທຸກຄົນ ຈະເປັນບ່ອນໄຕ່ທາງເທິງນີ້ທຸກຄົນເອີຍ. ອໍ ທຸກຄົນ. ບໍ່ ໂອ້ ແນ່ ບໍ່ໄດ້ຮູບຊ້ຳບາດນີ້ແລ້ວ ບາດນີ້ FC ສາວນາງນີ້ເຮັດແນວໃດບາດນີ້? ຕົວຈິງເລີຍ ໄມ່ໃຊ່ຂອງປອມ. ບໍ່ຫຍອກ ບໍ່ຫຍອກສາວນ້ອຍທຸກຄົນເອີຍ ບໍ່ແມ່ນຕົວປອມ ຕົວຈິງໆທຸກຄົນ. ໃຫຍ່ຂຶ້ນມາກໍງາມໄດ໋. ອໍ ຢູ່ບ້ານໃດລູກຫຼ້າ? ຢູ່ບ້ານຄໍ້ທຸກຄົນເອີຍ ສາວນ້ອຍ FC ສາວນາງນ້ອຍໆ ກໍ FC ເດີທຸກຄົນເອີຍ. ໂອ້ ເພິ່ນຕິດຕາມຕະຫຼອດ. ຮະ ໂອ້ ຄືກັນ ຄືກັນບໍ່? ອັນທາງ ເບິ່ງທາງຕິກຕອກກັບນີ້. ໂອ້ ຂອບໃຈເດີ. ແລ້ວເນາະ ມື້ນີ້ບໍ່ໄດ້ຮູບຊ້ຳແມ່ນບໍ່? ຊັ້ນຊິໄດ້ຖ່າຍນຳກັນກັບສາວນາງ. ໂອ້ ເສຍໃຈແລ້ວບາດນີ້ ບໍ່ໄດ້ຖ່າຍຊ້ຳບາດນີ້. ຫອບທູບເປັນກຳເອົາບຸນເພື່ອພາລູກພາເຕົ້າ. ຕອນນີ້ກໍນັກສະແດງກໍນັ່ງຖ້າທຸກຄົນເລີຍ. ເວົ້າບໍ່ໄດ້ແລ້ວ ເມື່ອລູກແລ່ນມາ ວ່າແມ່ນໄດ້ຍິນຈັກກ້ອງມາອີ່ແມ່ວ່າ. ອີພໍ່ ເພາະວ່າເຂົາມີອັນນັ້ນອັນນີ້ມາແລ້ວ ເພິ່ນຈຶ່ງວ່າມາກິນມາທານເນາະ. ຜູ້ຂ້າເວົ້າໄປທີ່ນີ້ວ່າຜູ້ກອງກໍຄືຊິ ເປັນໂຮງທານທຸກຄົນ ເປັນໂຮງທານແຈກຂອງຢູ່ຂອງກິນທຸກຄົນ ຈະເປັນເຂົ້າຈີ່ ຫຼືວ່າ ແລະ ຈານບຸນລືຢູ່ບໍ່ເນາະ? ໜ້າຈະເປັນເຂົ້າປຽກນະທຸກຄົນ ທາງນັ້ນ. ໂອ້ ເຂົ້າປຸ້ນທຸກຄົນ ຈະເປັນຂະໜົມຈີນທຸກຄົນ. ຕາມລະດັບບົດເພງເນາະ ສຽງແຄນລາວເປັນຫຍັງ ເຂົາເປີດໃສ່ໄມພ້ອມເລີຍເນາະ. ເອົາ ບຸນລືຢູ່ໃສ? ເຂົ້າມາເລີຍເນາະ. ເຂົ້າມາພີ້ເດີ ອາຈານເດີ. ອາຈານບຸນລືເດ້. ອາຈານ ທຸກຄົນ ຕອນນີ້ນັກສະແດງເຮົາກະຍັງປະມານສອງສາມທີມເລີຍທຸກຄົນ. ແຕ່ວ່າ ຈົບລົງໄປແລ້ວ ບົດຟ້ອນຂອງພີ່ນ້ອງບ້ານແກ້ງກອກເນາະ. ຄລິບນີ້ກໍຊິໄດ້ໂຈະສ່ຳນີ້ກ່ອນເດີທຸກຄົນເດີ. ສ່ວນວ່າຄລິບນີ້ ເນາະ.